ະບາຍດີ, ຄລິບນີ້ຈະມາແນະນຳວິທີການຄຳນວນໂບນັດບໍລິຫານ. ກ່ອນອື່ນໝົດໃຫ້ເຮົາກົດເຂົ້າແອັບນີ້ໄປເລີຍ. ກົດເຂົ້າມາແລ້ວ ເຮົາກໍມາໃສ່ລະຫັດສະມາຊິກພ້ອມດ້ວຍລະຫັດຜ່ານ. ກົດເຂົ້າໄປເລີຍ, ເຂົ້າສູ່ລະບົບ. ລໍຖ້າ. ຫຼັງຈາກນັ້ນຈະເດ້ງໂຕນີ້ເປັນໜ້າໂປຣໂມຊັນຂອງບໍລິສັດໃນຂະນະນີ້, ຊ່ວງນີ້ຫາທ້າຍປີ 2019 ນີ້. ກໍມາກົດກາກະບາດຢູ່ເທິງນີ້ເນາະ, ກົດກາກະບາດອອກເລີຍ. ເຫັນໜ້າຕາຫຼັກຂອງເຮົາເປັນປະມານນີ້. ຕອນນີ້ເຮົາມີ V point ຢູ່ 11,747 point 47 ກີບເນາະ, ແລ້ວກໍມີ T point ນີ້ 0 ແລ້ວກໍ C point ນີ້ 119,000 ກີບ. ມາເບິ່ງກັນເລີຍວ່າກົດຄຳນວນຄ່າບໍລິຫານກົດແນວໃດ. ໃຫ້ເຮົາເລື່ອນຂຶ້ນໄປ, ເລື່ອນຂຶ້ນມາ, ມາຫາເມນູລາຍໄດ້. ກົດເຂົ້າໄປເລີຍ. ຫຼັງຈາກນັ້ນກໍຈະມີລາຍໄດ້ຢູ່ທີ່ປະມານແປດເມນູ. ເຮົາມາເລືອກຫາເມນູໂຕນີ້. ໂຕນີ້ເປັນຄຳນວນໂບນັດບໍລິຫານ. ເຮົາກົດເຂົ້າໄປເລີຍ. ກົດເຂົ້າມາແລ້ວກໍຈະມີຄະແນນທັງທີມ A ແລ້ວກໍທີມ B. ໃນຄລິບນີ້ກໍຈະມາແນະນຳວິທີການຄຳນວນ. ຄຳນວນແນວໃດ? ເຮົາກໍສັງເກດວ່າຄະແນນ point ທັງທີມ A ມີ 15,500,000 ກີບ. ມາກົດຄຳນວນກັນເລີຍ. ຄະແນນທາງເບື້ອງນີ້ຈະມາຕັດຄະແນນເບື້ອງທີມ B. ມາສັງເກດເບື້ອງທາງລຸ່ມນີ້ເນາະ, ໂຕນີ້ເປັນກົດຄຳນວນໂບນັດບໍລິຫານ. ກົດເຂົ້າໄປເລີຍ. ກົດເຂົ້າມາແລ້ວກໍຈະມີຂໍ້ຄວາມແຈ້ງຂຶ້ນມາ, ທ່ານຕ້ອງການຄຳນວນໂບນັດບໍລິຫານແທ້ຫຼືບໍ່? ຖ້າຕ້ອງການຄຳນວນຕອນນີ້ເລີຍ, ກົດຕົກລົງ. ກົດຕົກລົງໄປ. ລໍຖ້າ. ຕອນນີ້ຄຳນວນສຳເລັດແລ້ວ. ຄຳນວນສຳເລັດແລ້ວ. ຄະແນນທາງທີມ A ກໍຈະຖືກຕັດໄປ ແລ້ວເອົາ 15,500,000 ເມື່ອກີ້ມາລົບກັບ 83 ລ້ານ. ຕອນນີ້ຍັງເຫຼືອຢູ່ທີ່ 67 ລ້ານ ຄະແນນທີມ B. ຫຼັງຈາກນັ້ນເຮົາກໍກົດອອກໜ້າຫຼັກໄປເລີຍ. ມາສັງເກດເບິ່ງຈາກເມື່ອກີ້ນີ້ V point ມີຢູ່ທີ່ 11,000 ກີບ, ຕອນນີ້ມີ 1,096,000 ກີບ. ໂຕນີ້ເປັນຫ້ອງ V point. ແລ້ວກໍ C point ເມື່ອກີ້ນີ້ 100,000 ຕອນນີ້ຂຶ້ນມາຢູ່ທີ່ 410,000 ກີບ. ຄຳນວນແລ້ວເນາະ, ຄຳນວນອອກມາເທົ່າໃດ, 20% ຈະຖືກຫັກມາຫ້ອງ C point ແລ້ວອີກ 70% ຈະອອກມາຄຳນວນເຂົ້າມາຫ້ອງ V point ນີ້ເລີຍ ແລະ ອີກ 10% ຈະເປັນພາສີເນາະ, ເປັນອາກອນລາຍໄດ້. ໃນຄລິບນີ້ກໍຖືວ່າຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບຕໍ່ໄປ. ຂໍຂອບໃຈ.